ຄືຮູ້ນຳກັນແລ້ວວ່າ ການສ້າງຄອບຄົວດີມີຄວາມຜາສຸກ ແມ່ນພື້ນຖານໃນການຈັດຕັ້ງປະຕິບັດຂໍ້ແຂ່ງຂັນດ້ານຕ່າງໆ ໃຫ້ສອດຄ່ອງກັບຂໍ້ກຳນົດກົດລະບຽບຂອງກອງທັບ, ກໍຄືຂໍ້ແຂ່ງຂັນ 3 ດີ ທີ່ສູນກາງສະຫະພັນແມ່ຍິງວາງອອກໃຫ້ປາກົດຜົນເປັນຈິງ. ຄືດັ່ງສະຫາຍພັນໂທ ນາງ ຄຳພວງ ສອນທະສັກ ຫົວໜ້າຂະແໜງການເງິນໂຮງຮຽນ 307 ຫົວໜ້າໜ່ວຍສະຫະພັນແມ່ຍິງສຳນັກງານ ແມ່ນບຸກຄົນໜຶ່ງທີ່ມີຄວາມບຸກບືນຫ້າວຫັນໃນການເຮັດໜ້າທີ່ວຽກງານວິຊາສະເພາະຂອງຕົນ ມີຜົນສຳເລັດເປັນຢ່າງດີ. ພ້ອມນັ້ນຍັງໄດ້ຊອກເວລາວ່າງໃຫ້ຕົນເອງໃນການສ້າງເສດຖະກິດຄອບຄົວມີຢູ່ມີກິນ, ໂດຍອີງໃສ່ທ່າແຮງບົ່ມຊ້ອນຂອງກົມກອງທີ່ຕົນສັງກັດຢູ່ນັ້ນ, ບວກກັບຄວາມຮັກມັກໃນອາຊີບ, ເສີມດ້ວຍການປູກຝັງລ້ຽງສັດ ແລະ ປະສົບການຂອງຄອບຄົວໃນການລ້ຽງນົກກະທາ. ໃນເບື້ອງຕົ້ນ, ສະຫາຍໄດ້ຊື້ນົກກະທາຈຳນວນ 500 ໂຕໃນປີ 2018 ເພື່ອມາທົດລອງລ້ຽງ, ແຕ່ກໍພົບຄວາມຫຍຸ້ງຍາກພໍສົມຄວນ, ໂດຍສະເພາະແມ່ນການດູແລ ແລະ ການບົວລະບັດໃນແຕ່ລະວັນ. ດັ່ງນັ້ນ, ຈຶ່ງໄດ້ສຶກສາວິທີເຕັກນິກດ້ານຕ່າງໆ ແລະ ໄດ້ປຶກສາກັບໝູ່ຄູ່ຜູ້ທີ່ເຄີຍລ້ຽງນົກກະທາ ເພື່ອໃຫ້ຄວາມຮູ້ກ່ຽວກັບການລ້ຽງນົກກະທາ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ເຊິ່ງວ່າຢູ່ໃນປັດຈຸບັນນີ້ເຮົາ ທີມງານຈາກທາງຜະລິດລາຍການກອງທັບຂອງເຮົາກໍໄດ້ລົງມາຕິດຕາມເບິ່ງການສ້າງເສດຖະກິດຄອບຄົວຂອງພະນັກງານນັກຮົບຂອງເຮົາ, ເຊິ່ງວ່າໃນມື້ນີ້ກໍຈະພາບັນດາທ່ານມາຕິດຕາມຮັບຊົມເບິ່ງການລ້ຽງນົກກະທາ ແລະ ຕອນນີ້ຜູ້ທີ່ວ່າເພິ່ນເຮັດຕົວຈິງກໍໄດ້ຢູ່ກັບທາງລາຍການຂອງເຮົາກັນແລ້ວ. ເຈົ້າ ສະບາຍດີ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ພັນໂທ ນາງ ຄຳພວງ ສອນທະສັກເນາະ, ປັດຈຸບັນຖືວ່າເປັນພະນັກງານຢູ່ໂຮງຮຽນ 307. ເຈົ້າ ຖືວ່າໄດ້ມາສ້າງກິດຈະກຳແບບວ່າເສດຖະກິດຄອບຄົວ ກໍແມ່ນເນາະ. ເຈົ້າ ຖືວ່າໄດ້ມາເລີ່ມຕົ້ນລ້ຽງ ຖືວ່າການລ້ຽງນົກກະທາ. ເຈົ້າ ຊັ້ນຊະ ລະຖືວ່າໃນໄລຍະຜ່ານມາ ຖືວ່າພວກເຮົາກະຄອບຄົວໄດ້ສ້າງລິເລີ່ມມານີ້ກະດົນນານພໍສົມຄວນວ່າຊັ້ນຊະເນາະ. ເລີ່ມຕົ້ນມາແຕ່ປີ 2016 ທີ່ວ່າເລີ່ມກໍ່ສ້າງຮາກຖານ ທີ່ວ່າປູພື້ນຖານມາໂຕນີ້. ເຈົ້າ ແຕ່ວ່າໃນໄລຍະຜ່ານມານີ້ ພວກເຮົາກະຖືວ່າລ້ຽງເປັດ ທຳອິດລິເລີ່ມລະແມ່ນເປັດ. ເຈົ້າ ເຈົ້າ ເປັດກຶກຂອງເຮົານີ້ແຫຼະ ເປັດເທບ. ແຕ່ວ່າມັນເປັດເທບຫັ້ນລ້ຽງກະໄດ້ຜົນດີຢູ່ ວ່າເປັນຫຍັງຈຶ່ງບໍ່ສືບຕໍ່, ແຕ່ວ່າຂອດຄວາມຫຍຸ້ງຍາກຂອງລ້ຽງເປັດລະແມ່ນເຮົາບໍ່ມີລູກຫັ້ນນະ ທີ່ວ່າຮັບປະກັນໃຫ້ເຮົາ. ແລ້ວກະຖືວ່າໃນເມື່ອມາກະສຶກສາຂໍ້ມູນມາ ແລ້ວກະລ້ຽງນົກໄປເນາະ. ໃນເບື້ອງຕົ້ນລະພວກເຮົາກະຖືວ່າເອົານົກຫັ້ນເຂົ້າມາ ໄປຊື້ແບບນົກນ້ອຍ. ເຈົ້າ ນຳເຂົາເຈົ້າມາຫັ້ນເທື່ອລະ 500 ເທື່ອລະ 1000 ລະແບບໃຫຍ່ລະກະຮອດ 30 ປາຍວັນ ລະເຮົາກະຈະສົ່ງລູກຄ້າ. ເຈົ້າ ໃນເມື່ອເຫັນເງື່ອນໄຂທີ່ວ່າສົ່ງລູກຄ້າ ລະກະແບບມີຕະຫຼາດຮອງຮັບ ລະມີມາໃສ່ແບບເຮົາມີພື້ນທີ່ເນາະ ຫັ້ນນະ ລະແບບກະໄດ້ປຶກສານຳກັນກັບຄອບຄົວວ່າ ລະວ່າປັກຫຼັກຄືເອົາໂຕນີ້ເລີຍບໍ່ ແບບໂຕອື່ນເຮົາຈະປົດໄປເລີຍຊີ້ນະ. ເຈົ້າ ການລ້ຽງໝູ ເພາະວ່າຜ່ານມາເຮົາກະສ້າງຄອກເປັນຄອກໝູຫັ້ນແຫຼະເນາະ ແຕ່ວ່າການລ້ຽງໝູມັນກະຕົ້ນທຶນສູງ ແລ້ວກະຄວາມສ່ຽງ ແລ້ວກະ ເຈົ້າ ແບບເວລາມັນກະດົນວ່າຊັ້ນຊະຫັ້ນນະ. ແລ້ວກະບັດນີ້ກະເລີຍວ່າ ມາເບິ່ງນົກກະທານີ້ ຖືວ່າຕະຫຼາດຮອງຮັບເຮົາກະມີ. ເຈົ້າ ແຫ່ງຈຸງຈາລະເງື່ອນໄຂ ຖືວ່າສະຖານທີ່ພື້ນທີ່ຂອງພວກເຮົາລະຄົບໝົດແລ້ວ ມີພຽບພ້ອມ ກະເລີຍວ່າມາລົງໃສ່ນົກລະ. ຜ່ານມາໃນໄລຍະໜຶ່ງເຫັນໄດ້ວ່າການລ້ຽງນົກກະທາແມ່ນໄດ້ດີພໍສົມຄວນ, ຈຶ່ງໄດ້ປຶກສາກັບຄອບຄົວເພື່ອຂະຫຍາຍພື້ນທີ່ໃນການລ້ຽງນົກກະທາໃຫ້ຫຼາຍຂຶ້ນ. ໃນປັດຈຸບັນນີ້ມີນົກກະທາພັນເນື້ອ 10,000 ໂຕ, ນົກໄຂ່ 1,000 ໂຕ. ການລ້ຽງນົກກະທາຈຶ່ງໄດ້ຂະຫຍາຍຕື່ມໃນແຕ່ລະປີ. ຍ້ອນຄວາມຕ້ອງການຂອງທ້ອງຕະຫຼາດ, ສະຫາຍຈຶ່ງໄດ້ປຶກສາກັບຄອບຄົວ ເພື່ອສ້າງແຜນການທີ່ຈະໄດ້ນຳເອົານົກກະທາໄຂ່ມາລ້ຽງເພີ່ມຕື່ມ ເພື່ອໃຫ້ໄດ້ເກັບໄຂ່ໃນແຕ່ລະວັນ ເພື່ອສົ່ງໃຫ້ຕາມທ້ອງຕະຫຼາດ. ນອກນັ້ນຍັງໄດ້ຊື້ຕູ້ຟັກໄຂ່ຈຳນວນສາມຕູ້, ຕູ້ໃຫຍ່ສອງໜ່ວຍ ແລະ ຕູ້ນ້ອຍໜຶ່ງໜ່ວຍ ເພື່ອຮອງຮັບໃນການຟັກໄຂ່ເພື່ອເພາະພັນ. ເຊິ່ງໃນການເພາະພັນນີ້ແມ່ນສອງຕູ້ໃຫຍ່ເພາະພັນໄດ້ 5,200 ໜ່ວຍ, ຕູ້ນ້ອຍເພາະພັນໄດ້ 1,800 ໜ່ວຍ. ເຊິ່ງໃຊ້ໄລຍະເວລາໃນການເພາະພັນແມ່ນ 15 ວັນ. ໃນນີ້ແມ່ນປີໜຶ່ງສາມາດເພາະພັນໄດ້ໜຶ່ງຄັ້ງ, ໂດຍກຳນົດໃນເດືອນ 7 ຫາ 8 ຂອງທຸກໆປີ ຈຶ່ງໄດ້ເພາະພັນໂດຍອີງໃສ່ຄວາມເປັນຈິງ. ເບື້ອງຕົ້ນພວກເຮົາກໍໄປຊື້ຕໍ່ມາ ແລ້ວເຮົາກໍຂະຫຍາຍພັນເອງ. ເຈົ້າ. ເບື້ອງຕົ້ນກໍມີ ເຮົາກໍຊື້ຕູ້ຜັກມາເນາະ, ຊື້ຜັກ ມີແມ່ພັນຢູ່ 500 ແມ່ 500 ແມ່ ແລ້ວແຕ່ລະມື້ເຮົາກໍຈະພັກ ມີຕູ້ຜັກຕູ້ໜຶ່ງວ່າຊັ້ນຊະ, ຕູ້ໜຶ່ງຫັ້ນລະແບບ ກໍພັກໄດ້ຢູ່ 2000 ເຮົາຊື້ຕູ້ມາ 2000 ໜ່ວຍເນາະ ຕໍ່ຕູ້ມາ ກໍຖືວ່າມາເຫັນວ່າການຂະຫຍາຍອອກລະ ຖືວ່າການຕະຫຼາດບ່ອນຮອງຮັບ ຖືວ່າຍັງມີຄວາມຕ້ອງການ ລະພວກເຮົາກໍເລີຍວ່າປຶກສາກັນ ກໍເລີຍວ່າຂະຫຍາຍ ຖືວ່າດຽວນີ້ຖືວ່າໂຕອື່ນ ຖືວ່າພວກເຮົາກໍບໍ່ໄດ້ເຮັດແລ້ວ ມີແຕ່ວ່າປັກຫຼັກເອົານົກກະທາ. ເອົາແຕ່ນົກກະທາຢ່າງດຽວ. ເຈົ້າ. ແມ່ນ. ກໍຄືດັ່ງທີ່ເອື້ອຍໄດ້ເວົ້າມາເລີ່ມຕົ້ນນີ້ ກໍແມ່ນໄດ້ທົດລອງໃນການປະກອບອາຊີບເສີມອື່ນໆ ກໍຄືມີການລ້ຽງເປັດ ເປັດ ລ້ຽງໝູ ໝູ ໄກ່ກໍລ້ຽງ. ໄກ່ ໄກ່ກໍລ້ຽງເນາະ. ເປັດໄຂ່ກໍລ້ຽງ. ເປັດໄຂ່ກໍລ້ຽງ. ແຕ່ວ່າໃນພື້ນຖານທີ່ວ່າເອື້ອຍໄດ້ເວົ້າມາເບື້ອງຕົ້ນນີ້ ມັນກໍເວົ້າເຖິງເລື່ອງຂອງຕົ້ນທຶນ. ເຈົ້າ ແມ່ນ. ແລ້ວກໍຄວາມຫຍຸ້ງຍາກຫຼາຍອັນ ຄວາມຫຍຸ້ງຍາກ ແລ້ວກໍບວກກັບ ຄວາມສ່ຽງສູງ ຄວາມສ່ຽງສູງ. ເຈົ້າ ແມ່ນ. ແຕ່ວ່າເມື່ອເຮົາມາເຫັນການລ້ຽງນົກກະທານີ້ ມັນມີທ່າແຮງເນາະ ກໍຄື ເຈົ້າ ມີຕະຫຼາດທີ່ວ່າ ມີຕະຫຼາດ ຮອງຮັບຢ່າງດີ. ເຈົ້າ. ແລະ ເຊິ່ງການລ້ຽງນົກກະທາຂອງພວກເຮົານີ້ແມ່ນ ເຮົານີ້ລ້ຽງມາເບື້ອງຕົ້ນ ເຮົາທົດລອງການລ້ຽງນີ້ ມີປະມານຈັກໂຕ? ມີປະມານ 500 500 ໂຕ. ເຈົ້າ. 500 ຖືວ່າເຮົາໄປສົ່ງ ຖືວ່າເຫັນມີກຳໄລ. ເຈົ້າ. ມີກຳໄລແລ້ວເຮົາກໍນຳເຂົ້າອີກ 1000 1000 ຈາກ 500 ແລ້ວເຮົາຈະຂະຫຍາຍຊື້ອີກ ເຂົ້າມາ 1000 ໂຕເນາະ. ເຈົ້າ. ຮອດ 1000 ໂຕແລ້ວເຮົາຈະໄປສຶກສາເບິ່ງ ແບບວ່າ ຖາມຂໍ້ມູນນຳເຂົາເຈົ້າວ່າ ເຮັດແມ່ພັນນີ້ ສົມມຸດວ່າເຮົາຢາກຂະຫຍາຍ ເຮົາເຮັດພັນເອງ. ເຈົ້າ. ພັນເອງລະບັດນີ້ແມ່ພັນໂຕ ຈັກແມ່ຕົວຜູ້ຈັກໂຕຫັ້ນນະ. ອໍ. ແມ່ນ ເຮົາກໍຕ້ອງໄດ້ສຶກສາໂຕນີ້ ຕ້ອງໄດ້ຄິດໄລ່ ຕ້ອງໄດ້ຄຳນວນວ່າ ຄຳນວນ ແມ່ພັນໂຕໜຶ່ງນີ້ສາມາດໃຫ້ຜົນເຮົາ ໃຫ້ຜົນຈັ່ງໃດ ລະບັດນີ້ມັນຈຶ່ງໄດ້ຜົນ. ບັດນີ້ຫັ້ນ ເຂົາເຈົ້າກະ ເຮົາກະຊອກຮູ້ລະແບບແມ່ພັນຫ້າແມ່ ເຈົ້າ ຕໍ່ຜູ້ໂຕໜຶ່ງ ຜູ້ໂຕໜຶ່ງຊີ້ນະ ລະມັນຈະເຮັດຂະຫຍາຍເປັນໄຂ່ເຊື້ອໃຫ້ເຮົາເດ້ ຫັ້ນນະ ລະສາມາດມາເຮັດຕາມໂຕນັ້ນ ກະຖືວ່າເຫັນວ່າໄດ້ຮັບຜົນດີ ເຈົ້າ ນະ ກະຖືວ່າເພາະສົມມຸດວ່າໄຂ່ 1000 ໜ່ວຍເນາະ ເຈົ້າ 1000 ໜ່ວຍມັນຈະແຕກໃຫ້ເຮົາຫັ້ນຢູ່ປະມານຢູ່ 80 ເປີເຊັນ 8 ຫາ 90 ເປີເຊັນຫັ້ນນະ ທີ່ວ່າເຮົາຈະໄດ້ໂຕນ້ອຍມາ. ເຫັນທ່າຈັ່ງຊັ້ນລະ ພວກເຮົາກໍໄດ້ວ່າ ປັກຫຼັກ ກໍຖືວ່າເຮັດສືບຕໍ່ເລີຍ. ດຽວນີ້ຫັ້ນພວກເຮົາຈະມີຢູ່ແມ່ພັນຢູ່ 800 ນີ້ນະ ເຈົ້າ 800 ແມ່ 800 ແມ່ ແລ້ວຈະມີຕູ້ພັກຢູ່ສາມຕູ້ ເຈົ້າ ພັກໄຂ່ ຖືວ່າທິດໜຶ່ງນີ້ເຮົາສາມາດຜະລິດ ໂຕມັນກໍອາດຮອດ 2 ຫາ 3000 ເຈົ້າ 3000 ໂຕນ້ອຍນະ. ພາຍຫຼັງເພາະພັນໃນໄລຍະເວລາ 15 ວັນແລ້ວ, ຈຶ່ງໄດ້ນຳເອົານົກອອກຈາກຕູ້ຟັກໄຂ່ ເພື່ອມາອະນຸບານອີກ, ເຊິ່ງໃຊ້ເວລາອະນຸບານນົກປະມານ 7 ວັນ, ຈຶ່ງໄດ້ນຳເອົາໄປໃສ່ຄອກໃຫຍ່. ໃນການລ້ຽງນົກກະທາແມ່ນ 30 ຫາ 35 ວັນ, ແມ່ນສາມາດສົ່ງໃຫ້ລູກຄ້າຕາມທ້ອງຕະຫຼາດ ຫຼື ໃຫ້ລູກຄ້າຂາປະຈຳ. ໃນນີ້ແມ່ນ 1 ອາທິດ ສົ່ງໃຫ້ລູກຄ້າປະມານ 2 ຫາ 3 ເທື່ອ, ເທື່ອລະ 600 ຫາ 700 ໂຕ, ເປັນເງິນ 20 ລ້ານກວ່າກີບ. ເຊິ່ງໃນບາງຄັ້ງກໍສົ່ງອອກ 1500 ໂຕ ຫາ 2000 ໂຕຕໍ່ອາທິດໜຶ່ງ, ເຊິ່ງໃນ 1 ເດືອນແມ່ນສາມາດສ້າງລາຍຮັບເຂົ້າຄອບຄົວປະມານ 20 ຫາ 30 ລ້ານກີບ. ແລ້ວການສ້າງເສດຖະກິດຄອບຄົວຂອງເອື້ອຍນີ້ ເຮົານີ້ຂາຍໄຂ່ອອກສູ່ຕະຫຼາດບໍ່ ຫຼືວ່າເຮົາຈະເອົາໄປຟັກເປັນໂຕແລ້ວຄ່ອຍເອົາໄປຈຳໜ່າຍ? ເຈົ້າ. ອັນໂຕນີ້ຖືວ່າເຮົາບໍ່ໄດ້ຂາຍເປັນໄຂ່ເນາະ, ມີແຕ່ວ່າເຮົາຟັກເປັນໂຕ. ເຈົ້າ. ເປັນໂຕແລ້ວເຮົາຈະຂາຍນົກນ້ອຍເນາະ. ເຈົ້າ. ໂຕນ້ອຍແດ່ກໍເປັນໂຕນົກເນື້ອ ຖືວ່າປ້ອນສົ່ງແມ່ຄ້າ. ສົ່ງແມ່ຄ້າເນາະ. ແຕ່ລະທິດ. ເຈົ້າ. ຫັ້ນນະ ທິດໜຶ່ງນີ້ເຮົາຈະອອກຢູ່ປະມານຢູ່ 2000 2000 ໂຕ 2000 ໂຕ. ໂອ້ ທິດໜຶ່ງຕໍ່ທິດ. ເຈົ້າ. ເພາະວ່າ ມື້ໜຶ່ງເຂົາເອົາບາງເທື່ອນີ້ກໍເປັນພັນເນາະ. ດຽວນີ້ຫັ້ນເຮົາຈະສົ່ງ ຊ່ວງນີ້ອັນຕະຫຼາດມັນກໍຢາກແບບຝືດເຄືອງໜ້ອຍໜຶ່ງ ລະເຮົາກໍສົ່ງເຂົາ ແມ່ຄ້າກໍໃຫ້ສົ່ງມື້ລະ 600 ເຈົ້າ 600 ໂຕ ບາມື້ຫັ້ນນະ. ເຈົ້າ ມື້ ໂຕນັ້ນແມ່ນຫຼັງຈາກທີ່ວ່າເຮົາລ້ຽງໄປແລ້ວເນາະ ແຕ່ລະມື້ນີ້ເຮົາສາມາດເອີ້ນວ່າໄດ້ຜົນໄດ້ຮັບຂອງມັນນີ້ ຄືສົ່ງໃຫ້ກັບແມ່ຄ້ານີ້ແມ່ນ 600 ໂຕຕໍ່ໜຶ່ງມື້ບໍ? ຕໍ່ໜຶ່ງມື້ ຕໍ່ໜຶ່ງມື້ ມື້ໜຶ່ງແບບວ່າທິດໜຶ່ງເຮົາຈະສົ່ງຢູ່ສາມເຖິງສີ່ມື້. ໂອ້ ສາມສີ່ມື້ ຕີລາຄາໄດ້ວ່າທິດໜຶ່ງນີ້ເຮົາສາມາດສົ່ງໄດ້ສາມມື້ ສາມມື້ ສາມຫາສີ່ມື້ ຕ່ຳສຸດ ສາມມື້. ເຈົ້າ ສາມາດເຮົາປ້ອນໄດ້ ເດືອນໜຶ່ງກໍແມ່ນ 12 ມື້ 12 ມື້. ອໍ ເຈົ້າ ແລ້ວບັດນີ້ເຮົາສັງເກດເບິ່ງ ອັນ ຄືໄຂ່ອັນນີ້ມັນມີສີແຕກຕ່າງກັນນີ້ ເວລາທີ່ວ່າເຮົາເອົາໄປຟັກນີ້ ມັນບໍ່ແຕກຕ່າງກັນຫຼາຍຕິ ມັນສາມາດ ອັນ ບໍ່ເປັນຫຍັງ ໄດ້ຜົນໄດ້ຮັບຄືກັນເລີຍ ຜົນໄດ້ຮັບໄດ້ ມີແຕ່ວ່າ ເຈົ້າ ຄັນວ່າເຮົາກໍຈະເລືອກເບິ່ງມັນໜ່ວຍນ້ອຍເນາະ ມັນບໍ່ໄດ້ມາດຕະຖານ ເຮົາກໍບໍ່ເອົາເດ້ ມັນກໍມີ ເຈົ້າ ນຸ່ມໜ້ອຍໜຶ່ງກໍບໍ່ໄດ້. ໂອ້ ຫັ້ນນະ ເຮົາກໍຄັດ ປ້ອນ ມັນກໍມີບລັອກຂອງມັນເນາະ ເຮົາໃສ່ບລັອກຕູ້. ເຈົ້າ ນີ້ນະ ແລ້ວການຂອງການຟັກນີ້ມັນຕ້ອງໃຊ້ໄລຍະເວລາ ໄລຍະເວລາ 15 ວັນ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  ຫຼັງຈາກທີ່ວ່າ 15 ວັນມາເປັນໂຕອ່ອນແລ້ວ ໂຕອ່ອນແລ້ວເຮົາຈະອະນຸບານ ອະນຸບານອີກ ເຈົ້າ ປະມານ ຈະມີອະນຸບານຢູ່ພຽງນັ້ນ ອະນຸບານໄດ້ປະມານ 3 ເຖິງ 5 ມື້ ເຮົາຈະເອົາມາຂຶ້ນຄອກ. ໂອ້ ໃຫຍ່ ເຈົ້າ ໃຫຍ່ແບບນີ້ເລີຍ. ແລະ ຫຼັກການຂອງການລ້ຽງນີ້ແມ່ນເຮົາເຮັດຈັ່ງໃດ ບົວລະບັດຄັດເຊັດ ແລ້ວກໍມີການເອົາຫົວອາຫານແບບໃດໃຫ້ກິນແດ່? ໂຕນີ້ເຮົາຈະເອົາເປັນ ມັນຈະມີຫົວອາຫານສຳເລັດຮູບເນາະ ຫົວອາຫານໄຂ່. ອໍ ໄຂ່ນົກກະທາມັນຈະມີເລີຍ ເພາະວ່າສ່ວນການບົວລະບັດນີ້ເຮົາກໍມີແຕ່ວ່າທິດໜຶ່ງເຮົາຈະເອົາຂີ້ມັນອອກເທື່ອໜຶ່ງ ອະນາໄມຂີ້ອອກ ເອົາປົນຂີ້ແກບ. ເຈົ້າ ເອົາຂີ້ແກບເທຮອງເພິ່ນອະນາໄມ ແລ້ວກໍໃຫ້ວິຕາມິນ. ເຈົ້າ ເດືອນໜຶ່ງບາງເທື່ອກໍສອງເທື່ອ ເຮົາຈະໃຫ້ວິຕາມິນໄຂ່ຊີ້ນະ ແຕ່ວ່າສ່ວນຢາອັນອື່ນ ວັກຊີນອື່ນ ເຮົາກໍບໍ່ໄດ້ໃສ່. ເຈົ້າ ສະເພາະຟາມຂອງເຮົາ ນົກກະທານີ້ເຮົາບໍ່ໄດ້ໃສ່ຢາ. ເຈົ້າ ຖືວ່າຫຼັງຈາກທີ່ເຮົາໄດ້ປະກອບເສດຖະກິດຄອບຄົວ ຄືການລ້ຽງນົກກະທານີ້ ໃຫ້ທາງເອື້ອຍຕີລາຄາ ໃນ 1 ປີທີ່ຜ່ານມານີ້ ແມ່ນເຮົາສາມາດສ້າງລາຍຮັບ ແລະກໍຜົນໄດ້ຮັບຂອງມັນນີ້ໄດ້ດີ ຫຼືວ່າມີຂໍ້ສະດວກຂໍ້ຫຍຸ້ງຍາກຄືແນວໃດ? ໃນໄລຍະ 1 ປີຜ່ານມາເນາະ ຖືວ່າກໍມີຜົນດີຫຼາຍແລ້ວເນາະ. ເຈົ້າ ການລ້ຽງສະເລ່ຍແລ້ວເຮົາເດືອນໜຶ່ງ ຄືເຮົາສົ່ງລູກຄ້າ ເຮົາກໍຈະມີຜົນກຳໄລບໍ່ຕ່ຳເດືອນລະກໍ 10 ກວ່າລ້ານ. ເຈົ້າ ຫັ້ນນະ ເປັນກຳໄລ ແຕ່ວ່າຂໍ້ສະດວກ ຂໍ້ ອັນ ໃນການລ້ຽງນົກນີ້ມັນ ໜຶ່ງ ມັນຕົ້ນທຶນຕ່ຳ ສອງລະມັນໄລຍະເວລາ ມັນຈະໃຊ້ໄລຍະເວລາມັນສັ້ນນະ ເຮົາສາມາດຈຳໜ່າຍໄດ້ນະ. ແຕ່ວ່າຂໍ້ຫຍຸ້ງຍາກນີ້ລະແມ່ນ ມັນບາງເທື່ອລະບັດນີ້ການຕະຫຼາດຂອງການນຳເຂົ້າ ເຮັດໃຫ້ຖືວ່າອາຫານແຊ່ແຂງຫັ້ນນະ ປະເພດອາຫານແຊ່ແຂງເຂົ້າມາ ກໍຕີຕະຫຼາດເຮົາ ມັນກະຜິດເຄືອງໄປໜ້ອຍໜຶ່ງ. ເຈົ້າ ແຕ່ວ່າບັນຫາສອງວ່າມັນກ່ຽວກັບພະຍາດ ພວກໄວຣັສ ມັນມັກເກີດຂຶ້ນກັບອັນນັ້ນເຮົາ ຄັນວ່າເຮັດໃຫ້ຊ່ວງໃດທີ່ວ່າອາກາດເຮົາຮ້ອນແຮງ ສ່ວນຫຼາຍມັກມີບັນຫາຢູ່ຊ່ວງປີໃໝ່ລາວເນາະ ອາກາດຮ້ອນໆ. ເຈົ້າ ຫັ້ນນະ ອາກາດປັບບໍ່ໄດ້ ຫຼືວ່າໄວຣັສ ຄັນໄວຣັສເຂົ້າມາແລ້ວມັນ ຫຍຸ້ງຍາກ ຫຍຸ້ງ ຄວາມຫຍຸ້ງຍາກເນາະ ຫຍຸ້ງ ຖືວ່າບໍ່ມີຢາປົວວ່າຊັ້ນຊະ ຫັ້ນນະ ເລື່ອງໄວຣັສ ຫັ້ນນະ. ແຕ່ວ່າເບິ່ງຈາກປະສົບການທີ່ເຮົາລ້ຽງມາຫຼາຍປີນີ້ ເຮົາກໍຊິມີວິທີໃນການແກ້ໄຂຮັບມື ເຈົ້າ ກັບສິ່ງທີ່ມັນຈະເກີດຂຶ້ນແມ່ນບໍ່? ເຈົ້າ ແມ່ນ ກໍມີແຕ່ວ່າເຮົາຮອດຊ່ວງໄລຍະເວລາມັກມີບັນຫາ ເຮົາກໍຈະປົດນົກ ແລະເຮົາຈະບໍ່ລົງຫຼາຍ. ເຈົ້າ ຄັນຖ້າເຮົາລົງຫຼາຍຈັ່ງຊີ້ ແອອັດເນາະ ມັນຈະເຮັດໃຫ້ອາກາດຖ່າຍເທ ມັນກໍຈະເຮັດໃຫ້ມີບັນຫາຫັ້ນນະ. ເຈົ້າ ຄືຈັ່ງຊີ້ເຮົາກໍເພື່ອຮອດອາກາດໄລຍະນັ້ນ ເຮົາກໍເລີ່ມປົດແມ່ພັນ ແລ້ວກໍຈຶ່ງຄ່ອຍໆເອົາມາໃໝ່ ແລ້ວອະນາໄມຄອກ ຂ້າເຊື້ອ ແລ້ວເຮົາຈຶ່ງເລີ່ມໃໝ່ຊີ້ນະ. ນີ້ຢາກຈະໃຫ້ເອື້ອຍຝາກເຖິງພະນັກງານນັກຮົບຂອງເຮົາ ກໍຄືຄົນຮຸ່ນໃໝ່ ກໍໃນນາມວ່າເປັນຮຸ່ນສືບທອດຊະເນາະ. ເຈົ້າ ເຈົ້າ ໃນກອງທັບຂອງເຮົານີ້ວ່າ ເຈົ້າ ເຮັດແນວໃດໃຫ້ເຂົາເຈົ້າສາມາດສ້າງຄວາມເຂັ້ມແຂງດ້ວຍຕົນເອງ ນອກຈາກໂມງທີ່ວ່າໄດ້ຮັບໃຊ້ປະເທດຊາດ ກໍຄືຮັບໃຊ້ປະຊາຊົນແລ້ວ ການສ້າງເສດຖະກິດຄອບຄົວນີ້ແມ່ນຢາກຈະຝາກໃຫ້ເຂົາເຈົ້າເຮັດແນວໃດແດ່? ເຈົ້າ ຄືວ່າສະເພາະ ເອື້ອຍເນາະ ໜຶ່ງລະແມ່ນຄືວ່າການສ້າງເສດຖະກິດຄອບຄົວ ກະສິກຳນີ້ຖືວ່າມັນແບບ ມັນໄດ້ຂາຍຕະຫຼອດເດ້ເນາະ. ເຈົ້າ. ກະສິກຳຖືວ່າຢ່າງບໍ່ໄດ້ຂາຍ ຢ່າງໜ້ອຍເຮົາກໍມີກິນຢູ່ໃນຄອບຄົວ. ເຈົ້າ. ວ່າຊັ້ນຊະ ຖ້າວ່າກໍຝາກເຖິງອ້າຍນ້ອງ ພະນັກງານ ທະຫານ ຕຳຫຼວດທຸກຄົນຫັ້ນລະ ທີ່ວ່າ ເຈົ້າ ຢາກສ້າງເສດຖະກິດຄອບຄົວ ກໍເຮົາກໍລິເລີ່ມແຕ່ນ້ອຍຫັ້ນແຫຼະເນາະ. ຄັນວ່າຢາກລ້ຽງນົກກະທານີ້ ຊິອະທິບາຍແຈ້ງໆໃຫ້ເລີຍເນາະ ນົກກະທາຮ້ອຍໜຶ່ງ. ເຈົ້າ. ຄືຂາຍຄູ່ມື້ນີ້ ເຮົາຂາຍໂຕນ້ອຍມັນຮ້ອຍໜຶ່ງຫັ້ນ 350,000. ເຈົ້າ. ແລ້ວມັນຈະເບິດຢູ່ຫົວອາຫານເປົາໜຶ່ງ. ເຈົ້າ. ແລ້ວເຮົາສາມາດຈຳໜ່າຍໄດ້ ຖືວ່າສະເລ່ຍແລ້ວຕົ້ນທຶນມັນຈະຕົກຢູ່ ຮ້ອຍໜຶ່ງມັນຕົກຢູ່ 800,000. ເຈົ້າ. ແຕ່ວ່າຝາກຕ້ອງດຸ ແບບ ຕ້ອງດຸ ວຽກ ດຸໝັ່ນ ຄັນເຮົາໝັ່ນງົມໝັ່ນຫຼິ້ນ ແມ່ນ ມັນຈະວ່າຂາຍ ໂອ້ ເຮົາມາເບິ່ງລາຄາມັນ ລາຄາຫຼັກພັນເນາະ ຂາຍ ມັນຄືຊິບໍ່ໄດ້ ແຕ່ວ່າເຮົາອາໄສເອົາຫຼາຍໄປ ມັນກະດົນໄປມັນກະໄດ້. ເຈົ້າ. ສະເລ່ຍແລ້ວ ສົມມຸດເຮົາໄປຂາຍໂຕໜຶ່ງ 12 ຄົວໄປຂາຍເຂົາໂຕ 12 ຮ້ອຍໜຶ່ງເຮົາກະໄດ້ 1,200,000 ສົມມຸດວ່າ. ເຈົ້າ. ເອົາຕ່ຳໆ ມັນກະໄດ້ ເດືອນໜຶ່ງເຮົາກະໄດ້ສາມສີ່ແສນ. ຫັ້ນນະ ສົມມຸດວ່າລ້ຽງຮ້ອຍໜຶ່ງ ຕໍ່ໄປເຮົາຂະຫຍາຍອີກ 200 300 ໄປ ເດືອນໜຶ່ງເຮົາກໍມີລາຍໄດ້ເຂົ້າຄອບຄົວ. ເຮົາບໍ່ຂາຍບ່ອນອື່ນຂາຍກໍໄດ້. ຄັນສົມມຸດເຮົາຢູ່ວົງການຫ້ອງການເນາະ. ເຈົ້າ. ແຕ່ລະມື້ເຮົາກໍຄົວໄປສົ່ງໃຫ້ພະນັກງານຫ້ອງການເຮົາກໍໄດ້. ເຈົ້າ. ຊີ້ນະ ເລີ່ມ ແລ້ວບາດນັ້ນເຮົາກໍຄ່ອຍຂະຫຍາຍເອົາ ສົມມຸດຖ້າຜູ້ໃດສົນໃຈ ຫັ້ນນະເນາະ ໂຕນ້ອຍຂອງພວກເຮົາກໍມີຈຳໜ່າຍ. ເຈົ້າ. ຫັ້ນນະ ແຕ່ວ່າພວກເຮົາຖືວ່າຢາກໄດ້ຄຳປຶກສາບໍ່ ຢາກວິທີລ້ຽງ ເຮົາກໍອະທິບາຍໃຫ້ໄດ້ ແບບບວກລົບຄູນຫານໃຫ້ເລີຍ. ສົມມຸດວ່າເຈົ້າມີຕົ້ນທຶນ 1,000,000 ເຈົ້າສາມາດລົງໄດ້ແລ້ວເດ້. ເຈົ້າ. ຊີ້ນະ ກະແບບໂຕນີ້ມັນຕົ້ນທຶນມັນບໍ່ສູງ. ເຈົ້າ. ຫັ້ນນະ ນົກລະໄວ. ຫັ້ນນະ ກໍມີແຕ່ວ່າ ຖືໄດ້ວ່າຄືເອື້ອຍເວົ້າ ຖ້າວ່າຢາກລອງລ້ຽງເບິ່ງ. ເຈົ້າ. ໂຕອ່ອນເຮົາກະ ກະມີ ມີຈຳໜ່າຍ. ສາມາດ ເຈົ້າ ມາເພາະພັນ. ເຈົ້າ. ຕິດຕໍ່ ຕິດຕໍ່ໄດ້. ເລື່ອງວິທີຂອງການລ້ຽງນີ້ ເຮົາກະສາມາດໃຫ້ຄຳປຶກສາ. ເຈົ້າ. ໄດ້ຕື່ມ. ໄດ້. ເຈົ້າ. ບໍ່ເປັນຫຍັງ ກະຖືວ່າຫຼາຍບ່ອນເຂົາເຈົ້າລ້ຽງນ້ອຍ ເຂົາເຈົ້າທຳອິດ ເຂົາເຈົ້າກໍມາເປັນລູກຄ້າເຮົາເນາະ ຊື້ໂຕນ້ອຍ ແລ້ວເຂົາເຈົ້າກໍໄປນຳ ບາງຄົນນີ້ກໍສາມາດຜະລິດເອງໄດ້ ລ້ຽງໄດ້ ເຮົາກໍບໍ່ໄດ້ແບບວ່າເຂົ້າມາເບິ່ງໂລດ. ບາງບ່ອນນີ້ເຂົາເຈົ້າກໍຈະແບບບໍ່ໃຫ້ເບິ່ງເນາະ ເຮົານີ້ສະບາຍ ເຂົ້າມາຖາມໄດ້. ຖາມໄດ້ເນາະ. ຖາມໄດ້ ໃຫ້ ຖືວ່າບໍ່ໄດ້ແບບຫວງ ແບບໃຫ້ມີກິນນຳກັນ ວ່າຊັ້ນຊະ. ເຈົ້າ ເຈົ້າ ຫັ້ນນະ. ເຂົ້າມາເບິ່ງເລີຍ. ເຈົ້າ. ສຸດທ້າຍນີ້ກໍຕ້ອງຂໍຂອບໃຈເອື້ອຍອີກເທື່ອໜຶ່ງເດີ ທີ່ວ່າ ເຈົ້າ ໄດ້ໃຫ້ຄວາມຮູ້ ແລ້ວກະເອີ້ນວ່າໄດ້ເສຍສະຫຼະເວລາທີ່ມາໃຫ້ພວກເຮົາໄດ້ສຳພາດ ໄດ້ເຫັນເຖິງວິຖີຊີວິດຂອງພະນັກງານນັກຮົບຂອງເຮົາຜູ້ໜຶ່ງ ທີ່ວ່າຫຼັງຈາກທີ່ວ່າຮັບໃຊ້ປະເທດຊາດ ກໍຄືກົມກອງແລ້ວ ປະຊາຊົນແລ້ວ ເຮົາກໍຍັງສາມາດສ້າງເສດຖະກິດຄອບຄົວ ເຮັດໃຫ້ຕົວເອງນີ້ມີຄວາມເຂັ້ມແຂງຂຶ້ນໄປເລື້ອຍໆ. ເພາະວ່າການສ້າງຄວາມເຂັ້ມແຂງໃຫ້ຕົວເອງແລ້ວນີ້ ມັນກະເປັນພື້ນຖານທີ່ຈະເຮັດໃຫ້ເຮົານີ້ສາມາດເຮັດສຳເລັດທຸກໜ້າທີ່ວຽກງານທີ່ໄດ້ຮັບມອບໝາຍເລີຍເນາະ. ເຈົ້າ ຂໍຂອບໃຈ. ເຈົ້າ ຂອບໃຈຫຼາຍໆ. ເຈົ້າ. ເຈົ້າ. ສຳລັບທິດທາງແຜນການແມ່ນຈະໄດ້ສືບຕໍ່ເສີມຂະຫຍາຍມູນເຊື້ອຄວາມດຸໝັ່ນຂະຫຍັນພຽນຂອງຕົນ ແລະ ສືບຕໍ່ການລ້ຽງນົກກະທາ ເພື່ອເປັນສິນຄ້າສົ່ງອອກຕາມທ້ອງຕະຫຼາດ ເພື່ອສ້າງເສດຖະກິດໃຫ້ຄອບຄົວມີຢູ່ມີກິນ, ກາຍເປັນຄອບຄົວຮັ່ງມີຜາສຸກ ແລະ ເປັນການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີຂອງສູນກາງສະຫະພັນແມ່ຍິງລາວວາງອອກ ໃນການສ້າງພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ໄປພ້ອມກັນນັ້ນ, ສະຫາຍຍັງໄດ້ຮັບການຍ້ອງຍໍຈາກສູນກາງສະຫະພັນແມ່ຍິງລາວ ກໍຄືຫ້ອງການແມ່ຍິງກອງທັບ 3 ປີຕິດຕໍ່ກັນ. ນັ້ນແມ່ນສະແດງໃຫ້ເຫັນເຖິງຄວາມດຸໝັ່ນຂະຫຍັນພຽນຂອງສະຫາຍ ໃນການບຸກບືນຫ້າວຫັນໃນການລ້ຽງສັດປີກເປັນອາຊີບເສີມ, ຈົນສາມາດສ້າງໃຫ້ຄອບຄົວມີຄວາມໜັກແໜ້ນເຂັ້ມແຂງ, ເສດຖະກິດຂອງຄອບຄົວມີການຂະຫຍາຍຕົວຢ່າງຕໍ່ເນື່ອງ, ສົມແລ້ວກັບຄຳທີ່ວ່າ ດຸໝັ່ນຂະຫຍັນພຽນ ເຮັດໃຫ້ຄອບຄົວມີການພັດທະນາດີຂຶ້ນ. ຂ້າພະເຈົ້າ ພັນໂທ ຫົງສາ ດວງສົມບູນ, ຮອງຫົວໜ້າການເມືອງໂຮງຮຽນເລົ່າລົບກົນລັບ 307 ຖືວ່າເປັນຜູ້ຊີ້ນຳເນາະ ອົງການຈັດຕັ້ງມະຫາຊົນເນາະ ແລ້ວກະຂໍຢັ້ງຢືນວ່າເນາະ ຄອບຄົວຂອງສະຫາຍພັນໂທ ນາງ ຄຳພວງ ສໍລະສັກ ຖືວ່າສາມາດເນາະ ເປັນຄອບຄົວຕົວແບບເນາະ ໃນການຈັດຕັ້ງປະຕິບັດໜ້າທີ່ວຽກງານ ໂດຍສະເພາະກໍແມ່ນການຈັດຕັ້ງປະຕິບັດ ຂໍ້ແຂ່ງຂັນເນາະ ແມ່ຍິງ 3D ເນາະ ຂອງກົມກອງວາງອອກ, ເຊິ່ງບັນລຸຕາມຄາດໝາຍແຜນການຂອງກົມກອງວາງອອກເນາະ. ກະຂໍຢັ້ງຢືນວ່າຄອບຄົວສະຫາຍພັນໂທນາງ ຄຳພວງ ສອນທະສັກ ຖືວ່າເປັນຄອບຄົວຕົວແບບໄດ້ຢ່າງແທ້ຈິງເນາະ. ຜູ້ກ່ຽວເນາະ ກໍຖືວ່າໄດ້ຈັດຕັ້ງເນາະ ປະຕິບັດເນາະ ຕາມແຜນການເນາະ ໂດຍສະເພາະກໍແມ່ນແຜນການຂອງສະຫະພັນ ຂະແໜງສະຫະພັນໂຮງຮຽນ 367 ຂອງພວກເຮົາວາງອອກເນາະ ໂດຍສະເພາະກໍແມ່ນການຈັດຕັ້ງປະຕິບັດຂໍ້ແຂ່ງຂັນເນາະ ແມ່ຍິງ 3D ເນາະ ກໍຖືວ່າເປັນບຸກຄົນໜຶ່ງເນາະ ທີ່ວ່າດີເດັ່ນເນາະ ດີເດັ່ນໃນການຄັດເລືອກແຕ່ລະປີເນາະ ກໍຖືວ່າເປັນບຸກຄົນທີ່ດີເດັ່ນ ແລ້ວກໍສາມາດຢັ້ງຢືນໄດ້ວ່າເປັນຄອບຄົວຕົວແບບເນາະ ໃນການສ້າງສາ ພັດທະນາເສດຖະກິດຄອບຄົວເນາະ. ກະຍ້ອນສາເຫດດັ່ງກ່າວນັ້ນນະ ຈຶ່ງເຮັດໃຫ້ຜູ້ກ່ຽວ ແລ້ວກໍຄອບຄົວຜູ້ກ່ຽວ ຈະເປັນຄອບຄົວຕົວແບບໄດ້ເນາະ ຕາມແຜນການຂອງຂັ້ນເທິງວາງອອກເນາະ ໂດຍສະເພາະກໍແມ່ນແຜນການຂອງສະຫະພັນແມ່ຍິງລາວເນາະ ກໍຄືແຜນການຂອງສະຫະພັນແມ່ຍິງກອງທັບ ແລ້ວກໍຄືແຜນການຂອງກົມກອງພວກເຮົາວາງອອກເນາະ ໄດ້ຕາມຄາດໝາຍຕົວຈິງ. ເຈົ້າ, ຊັ້ນເຮົາເອງເນາະ, ຂ້າພະເຈົ້າກໍຄືວ່າ ພັນໂທນາງ ໄວພອນ ບຸນມີໄຊ, ຫົວໜ້າພະແນກສະຫະພັນແມ່ຍິງ, ຫ້ອງການເມືອງ, ກົມໃຫຍ່ເສນາທິການ, ຂໍຢັ້ງຢືນກ່ຽວກັບສະຫາຍ ນາງພັນໂທນາງ ຄຳພວງ ສອນທະສັກ ແລະ ຫົວໜ້າໜ່ວຍສະຫະພັນແມ່ຍິງສຳນັກງານ ທີ່ຂຶ້ນກັບຂະແໜງສະຫະພັນແມ່ຍິງໂຮງຮຽນ 307 ທີ່ສະຫາຍນີ້ກໍແມ່ນສະມາຊິກສະຫະພັນແມ່ຍິງຜູ້ໜຶ່ງ ທີ່ນອນຢູ່ໃນຮາກຖານທີ່ຂຶ້ນກັບພະແນກສະຫະພັນແມ່ຍິງ ກົມໃຫຍ່ເສນາທິການກອງທັບ. ຊັ້ນໂດຍຜ່ານມາຖືວ່າໂດຍປະຕິບັດຕາມທິດຊີ້ນຳຂອງຄະນະພັກອົງການກົມໃຫຍ່ເສນາທິການກອງທັບ ກໍຄືທິດຊີ້ນຳຂອງທາງຫ້ອງການແມ່ຍິງກອງທັບ ໃນການຈັດຕັ້ງປະຕິບັດແຜນພັດທະນາແມ່ຍິງກອງທັບ ກໍຄືແຜນພັດທະນາແມ່ຍິງກົມໃຫຍ່ເສນາທິການ ພວກເຮົາໄດ້ຮັບຮອງເອົາ ແລະກະການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ໃນທີ່ຜ່ານມາຫັ້ນ ແລະ ສະຫາຍນາງ ຄຳພວງນີ້ກະແມ່ນຜູ້ໜຶ່ງທີ່ໄດ້ປະຕິບັດທິດທາງແຜນການ ກະຄືມະຕິກອງປະຊຸມໃຫຍ່ຂອງທາງແມ່ຍິງທົ່ວກົມໃຫຍ່ເສນາທິການ ແລະ ມະຕິຂອງຮາກຖານສະຫະພັນແມ່ຍິງໂຮງຮຽນ 307 ແລະ ສະຫາຍກະເປັນຜູ້ໜຶ່ງທີ່ໄດ້ເອົາໃຈໃສ່ຢູ່ໃນການຈັດຕັ້ງປະຕິບັດ ໃນນັ້ນກະແມ່ນວ່າໄດ້ເອົາໃຈໃສ່ໃນການສ້າງຄອບຄົວຕົວແບບຢູ່ໃນກົມກອງ ໄດ້ເລັງໃສ່ຢູ່ໃນການປູກຝັງລ້ຽງສັດ ແລະ ສະຫາຍກະໄດ້ນຳເອົາການລ້ຽງນົກກະທາເນາະ ມາເປັນອາຊີບເສີມຢູ່ໃນການສ້າງຄອບຄົວຕົວແບບຫັ້ນ ແລະ ກະໄດ້ຍາດເອົາເວລາວ່າງຈາກການນອກວົງການຫັ້ນແຫຼະ ໄດ້ໄປຈັດຕັ້ງ ແລ້ວກະໄດ້ນຳພາຄອບຄົວຢູ່ໃນການສ້າງເສດຖະກິດຄອບຄົວເສີມ ກ່ຽວກະໄດ້ສົມທົບກັບທາງຄອບຄົວ ແລະ ກະໄດ້ເປັນຜູ້ໜຶ່ງທີ່ຫ້າວຫັນ ມີຫົວຄິດປະລິດສ້າງຢູ່ໃນການຫາອາຊີບເສີມໂດຍການປູກ ການລ້ຽງ ໂດຍສະເພາະກະແມ່ນການລ້ຽງນົກກະທາ ຖືວ່າປັດຈຸບັນກະຖືວ່າມີລາຍຮັບສູງສົມຄວນເນາະ ກະຖືວ່າສາມາດແກ້ໄຂຊີວິດການເປັນຢູ່ ແລະ ກະສາມາດເຮັດໃຫ້ຜູ້ກ່ຽວໄດ້ກາຍເປັນຄອບຄົວຕົວແບບຢູ່ໃນອົງການຈັດຕັ້ງສະຫະພັນແມ່ຍິງພວກເຮົາ. ໃນໄລຍະຜ່ານມານີ້ ຜູ້ກ່ຽວກະຖືວ່າມີຜົນງານຢູ່ໃນການສ້າງເສດຖະກິດຄອບຄົວຫັ້ນ ຖືວ່າຜູ້ກ່ຽວກະໄດ້ກາຍເປັນຄອບຄົວຕົວແບບ ແລ້ວກະຖືວ່າໄດ້ຮັບຍ້ອງຍໍຈາກຫ້ອງການສະຫະພັນແມ່ຍິງກອງທັບ ແລ້ວກະຮັບຍ້ອງຍໍຈາກສູນກາງສະຫະພັນແມ່ຍິງລາວ ໃນນັ້ນກະແມ່ນຖືວ່າສາມສະໄໝຊ້ອນ ຖືວ່າຜູ້ກ່ຽວໄດ້ສືບຕໍ່ເປັນຄອບຄົວຕົວແບບຂອງກົມກອງ ແລະ ໃນໂອກາດນີ້ເນາະ ຂ້າພະເຈົ້າກະຕາງໜ້າໃຫ້ທາງສະຫະພັນແມ່ຍິງ ໃນນາມເປັນຫົວໜ້າພະແນກສະຫະພັນແມ່ຍິງ ກົມໃຫຍ່ເສນາທິການກອງທັບ ແລະ ຂໍຢັ້ງຢືນວ່າສະຫາຍນີ້ຖືວ່າເປັນສະມາຊິກຜູ້ໜຶ່ງທີ່ມີຄວາມຫ້າວຫັນ ແລະ ມີຫົວຄິດຜະລິດສ້າງຢູ່ໃນການແກ້ໄຂຊີວິດການເປັນຢູ່ ແລະ ກໍສາມາດເປັນຕົວແບບໃຫ້ແມ່ຍິງກົມໃຫຍ່ເສນາທິການຂອງພວກເຮົາ. ສັງລວມແລ້ວ, ສະຫາຍນາງ ຄຳພວງ ສອນທະສັກ ຫົວໜ້າໜ່ວຍສະຫະພັນແມ່ຍິງສຳນັກງານ ແມ່ນໄດ້ເປັນແບບຢ່າງໃຫ້ແກ່ເອື້ອຍນ້ອງແມ່ຍິງໃນທົ່ວກົມໃຫຍ່ເສນາທິການກອງທັບ ທາງດ້ານການບຸກບືນຫ້າວຫັນໃນການລ້ຽງສັດປີກ ຈົນສາມາດສ້າງໃຫ້ຄອບຄົວມີຄວາມເຂັ້ມແຂງ ແລະ ມີບາດກ້າວໃໝ່ ປະກອບສ່ວນເຂົ້າໃນການສ້າງສາພັດທະນາກົມກອງ ເອື້ອຍນ້ອງແມ່ຍິງຜູ້ທີ່ມັກອາຊີບເສີມໃນການປູກຝັງການລ້ຽງ ໄດ້ປ່ຽນຈາກຄອບຄົວທີ່ໄດ້ຮັບແຕ່ເງິນເດືອນເປັນຫຼັກ ກາຍມາເປັນລາຍຮັບເພີ່ມຂຶ້ນໃນແຕ່ລະເດືອນ ສາມາດສ້າງໃຫ້ຄອບຄົວມີບາດກ້າວໃໝ່ ແລະ ດີຂຶ້ນເລື້ອຍໆ.